ອັນໜຶ່ງນັ້ນຈັກກະທຳອັນໃດໃຫ້ພິຈາລະນາດູຖ້ວນຖີ່ແທ້ ກໍຈັກມີຄຳກິນແໜງມີມາກແທ້ດີຫຼີແລດາຍ. ຍັງມີພະຍາຕົນໜຶ່ງນັ້ນແຕ່ປະຖົມພຸ້ນສືບມາ. ພະຍາຕົນນັ້ນກໍມີອາດຍາບອກໃຫ້ໝໍທວາຍຫາມື້ ແລະ ວັນຍາມອັນດີ ເຮົາຈັກປຸກແປງຍັງໂຮງຫຼວງ ບອກມາເຮົາແຈ້ງແດ່ເທີ້ນ. ແຕ່ນັ້ນໝໍກໍຫາວັນໄດ້ ວັນເສົາມື້ບອດ ອຸດຕະມະໂຍກພ້ອມ ຕາມດັ່ງພໍ່ຄູສອນ. ເສົາຈັກກາຍເກີດເປັນເສົາຄຳ ໃຫ້ແມ່ນຍາມ ຢ່າໃຫ້ລ່ຳກໍຂ້າເທີ້ນ. ເມື່ອນັ້ນເວລາຍາມອັນດີກໍມາເຖິງແລ້ວ, ເຂົາກໍພ້ອມກັນຮ່າງດາດີຕົກແຕ່ງ. ຄັນວ່າຕີໂມງຄ້ອງຍໍປ່ອນລົງ, ອັນວ່າເສົາໂຮງອັນນັ້ນກໍຫາກດູໃຫຍ່ແທ້, ຍໍຂຶ້ນກໍເປັນອັນຊ້ານານຢູ່ແລ, ບໍ່ແມ່ນຍາມອັນດີຫັ້ນແລ. ແຕ່ນັ້ນໂຮງກໍບໍ່ລະບວນແລ້ວ, ເລີຍຢູ່ໄດ້ປີປາຍ, ເສົາກໍບໍ່ກາຍເກີດເປັນເສົາຄຳດັ່ງນັ້ນ. ພະຍາກໍໂກດເຂັ້ມຄຽດຄ້ອຍ, ພະຍາກໍອານັດເພັດຊະຄາດເອົາໝໍໂຫລາໄປຂ້າຫ້ວຍຮີບ. ເຫດວ່າມັນເວົ້າຫຍອກຕົວະລາຍຍັງກູແທ້ຫຼີຫຼີແລ. ຍັງມີເຖົ້າຈ່າສວນອຸທິຍານຜູ້ໜຶ່ງ, ມັນກໍໄດ້ຍິນຍັງໝໍໂຫລາບອກວ່າດີວັນນັ້ນ, ມັນກໍຂຸດຂຸມໄດ້ສາມຂຸມໄວ້ກ່ອນ. ຄັນວ່າເພິ່ນຫາກຍໍໂຍງຄ້ອງ, ເຖົ້າກໍລົງກ້ວຍພ້ອມຍາມນັ້ນສູ່ຂຸມຫັ້ນແລ. ແຕ່ນັ້ນກຸດທາອັນວ່າ ກ້ວຍກໍເປັນຄຳສູ່ໜ່ວຍແທ້ແລ, ເຈົ້າກໍເອົາເມືອຖວາຍແກ່ພະຍາ. ພະຍາກໍຖາມເຖົ້າຈ່າສວນວ່າ, ດູລາເຖົ້າຈ່າສວນ ສຸວັນນາກຸດທາລີ, ອັນວ່າກ້ວຍອັນນີ້ທ່ານປູກວັນໃດນັ້ນຈາ? ເມື່ອນັ້ນເຖົ້າຈ່າສວນກໍໄຫວ້ພະຍາວ່າ, ຂ້າເຖົ້າກໍປູກແມ່ນມື້ວັນທັນຍາມອັນມະຫາລາຊາເຈົ້າຍໍໂຮງຫຼວງ. ໝໍບອກວ່າເສົາໂຮງຈັກເປັນເສົາຄຳນັ້ນແລ. ຂ້າເຖົ້າກໍຍໍລົງຂຸມພ້ອມ ປູກພ້ອມສຽງຄ້ອງແຕ່ບາດຫົວທີນັ້ນແລ. ເມື່ອນັ້ນລາຊາ ອັນວ່າພະຍາກໍກິນແໜງມາກນັກ ກໍກ່າວວ່າ, ໂອນໍ, ກູກໍມາໃຫ້ເຂົາຂ້າຍັງໝໍທວາຍຄຸນຮ້ອຍ, ກໍມາຖືກແທ້, ກ້ວຍກໍຈຶ່ງເກີດເປັນຄຳແທ້ດີຫຼີແລນໍ. ອັນນີ້ແມ່ນນາຍປັກຕູສັກນິຍາຍໃຫ້ເພັດຊະຄາດທັງຫຼາຍຟັງດັ່ງນີ້ແລ.